ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍຄິດພໍ້ຫາເມນູໜຶ່ງ ທີ່ແມ່ແກ້ວຫັ້ນນະໄດ້ໄປກິນຢູ່ປະເທດຫວຽດນາມປະມານ 4-5 ປີຫຼັງນີ້ແຫຼະ. ຕອນນັ້ນກໍພໍດີມີງານເຟສຕິວານເວ້, ແມ່ແກ້ວກັບໝູ່ສອງຄົນກໍເລີຍໄດ້ມີໂອກາດໄດ້ໄປເຂົ້າຮ່ວມ. ພໍດີມີເອື້ອຍເພິ່ນພາໄປກິນເມນູນີ້ແຫຼະ ຢູ່ໃກ້ບໍລິເວນອ້ອມແອ້ມແຖວທີ່ພວກເຮົາພັກຢູ່. ພໍໄດ້ກິນໄດ້ຊີມແລ້ວ ແມ່ແກ້ວກັບໝູ່ຫັ້ນນະກໍພາກັນຕິດອົກຕິດໃຈ. ຮອດຍາມແລງມາມື້ໃດກໍຊວນກັນລົງໄປກິນທຸກມື້ເລີຍ. ແລະດ້ວຍຄວາມທີ່ວ່າມັນແຊບເນາະ, ເວລາກິນໄປແມ່ແກ້ວກໍສັງເກດໄປນຳວ່າເຂົາເຈົ້າໃສ່ເຄື່ອງປຸງອີ່ຫຍັງລົງໄປແດ່. ມັນຄືແຊບແທ້ວ່າຊັ້ນ. ບາດພໍແຕ່ກັບມາຮອດລາວເນາະ, ແມ່ແກ້ວກັບໝູ່ກໍເລີຍພາກັນຊື້ໄກ່ລອງມາເຮັດເບິ່ງ. ບາດແມ່ແກ້ວເຮັດອອກມາເນາະ, ລົດຊາດກໍຄືກັນເປະເລີຍ. ຄ້າຍຫັ້ນມາເນາະ ກໍໄດ້ເຮັດສູດນີ້ກິນມາໂດຍຕະຫຼອດ. ແຕ່ແມ່ແກ້ວຫັ້ນກໍບໍ່ຈື່ຊື່ເນາະ ວ່າທາງປະເທດຫວຽດນາມເພິ່ນຮ້ອງເມນູນີ້ວ່າເມນູຫຍັງ. ແຕ່ວິທີການເຮັດກໍຄ້າຍໆກັບຊົ່ວໄກ່ບ້ານເຮົາຫັ້ນແຫຼະ, ຕ່າງແຕ່ວ່າຈະໃສ່ເຄື່ອງປຸງຕ່າງກັນຢູ່ໜ້ອຍໜຶ່ງ. ແລະສຳລັບໃນການເຮັດເມນູນີ້ເນາະ, ກ່ອນອື່ນກໍນຳເອົາໄກ່ໄປລ້າງທຳຄວາມສະອາດດີໆ. ພໍໝໍ້ເລີ່ມຟົດເນາະ, ກໍນຳເອົາໄກ່ທີ່ລ້າງແລ້ວຫັ້ນແຫຼະມາລົງໃສ່ໝໍ້ເພື່ອຕົ້ມ. ໃນໝໍ້ຕົ້ມເນາະ ກໍຈະໃສ່ຂີງ ແລະກໍເກືອລົງໄປ ແລ້ວກໍປິດຝາໝໍ້ໄວ້, ໃຊ້ໄຟແຮງ ແລ້ວກໍໃຊ້ເວລາຕົ້ມໄປອີກປະມານ 15 ຫຼື 20 ນາທີ. ເພາະວ່າຈະບໍ່ຕົ້ມໃຫ້ມັນເປື່ອຍຫຼາຍ, ຈະຕົ້ມໃຫ້ມັນພໍສຸກແລ້ວກໍຢ່າ. ໄລຍະທີ່ລໍຖ້າຕົ້ມໄກ່ສຸກເນາະ, ເຮົາກໍຈະມາກຽມເຄື່ອງ ເພື່ອຈະໃສ່ຊົ່ວໄກ່ຂອງເຮົາຕໍ່. ສຳລັບເຄື່ອງ ແລະກໍຜັກໝີ່ສີຊ່ອມທຸກຢ່າງທີ່ຈະໃສ່ຊົ່ວໄກ່ເນາະ, ກໍຈະມີຫອມເປ, ຜັກແພ້ວ ແລະກໍຫົວຫອມບົ່ວໃຫຍ່. ນຳເອົາຫົວຜັກບົ່ວໃຫຍ່ມາຊອຍເປັນແວ່ນບາງໆ. ສຳລັບຫົວຫອມເນາະ, ແມ່ແກ້ວກໍຈະບໍ່ໃສ່ຫຼາຍ, ຈະໃສ່ເຄິ່ງຫົວແລ້ວກໍຢ່າ. ສຳລັບຜັກແພ້ວເນາະ, ກໍຈະນຳມາຊ້ອມມາບິດເອົາແຕ່ໃບມັນ. ຫຼັງຈາກທີ່ຊ້ອມແລ້ວເນາະ, ກໍນຳມາຕັດມາຊອຍ. ສຳລັບການຊອຍເນາະ, ກໍຈະບໍ່ຊອຍແຫຼບປານໃດ, ຈະຕັດພໍໃຫ້ມັນຫ່າງໆ ແລ້ວກໍຢ່າ. ທັງຫອມເປ ແລ້ວກໍຜັກແພ້ວເນາະ, ກໍຈະຊອຍຄືກັນເລີຍ. ຫຼັງຈາກນັ້ນເນາະ, ກໍຈະນຳເຄື່ອງຫອມທີ່ເຮົາຈະໃສ່ຊົ່ວໄກ່ທັງໝົດຫັ້ນແຫຼະເນາະ, ນຳໄປໝົກ ຫຼືວ່ານຳໄປຈີ່ໄຟໃຫ້ສຸກກ່ອນ. ກັບມາເບິ່ງໝໍ້ຕົ້ມໄກ່ຂອງເຮົາ, ຕອນນີ້ກໍໜ້າຈະສຸກເປັນທີ່ຮຽບຮ້ອຍແລ້ວ. ຄີບໄກ່ນຳອອກໄປໃສ່ຊາມໄວ້ເນາະ ເພື່ອພັກໃຫ້ມັນເຢັນ. ພໍໄກ່ເຢັນແລ້ວເນາະ, ເຮົາກໍຈະນຳມາຈີກມາຊ້ອມເອົາແຕ່ຊີ້ນມັນ. ທຳການຈີກການຊ້ອມໃຫ້ມັນເປັນເສັ້ນພໍດີຄຳເນາະ, ບໍ່ໃຫ້ມັນບາງ ຫຼືວ່າບໍ່ໃຫ້ມັນໜາເກີນໄປ. ຈີກເປັນເສັ້ນພໍດີພໍງາມຫັ້ນແຫຼະເນາະ. ຫຼັງຈາກຈີກຈາກຊ້ອມເອົາເນື້ອໄກ່ອອກຈາກດູກໝົດແລ້ວ, ສ່ວນດູກໄກ່ເນາະ ເຮົາກໍນຳເອົາມາລົງໝໍ້ແກງຄືເກົ່າ, ຕາມດ້ວຍການໃສ່ໝາກເຜັດຊອຍລົງໄປ, ໃສ່ເຄື່ອງປຸງລົດດ້ວຍແປ້ງນົວລົງໄປອີກໜ້ອຍໜຶ່ງ ແລ້ວກໍຕາມດ້ວຍການຊິດນ້ຳປາລົງໄປນຳອີກ. ຕົບທ້າຍດ້ວຍການໃສ່ຍອດໃບມະຂາມອ່ອນລົງໄປ. ກັບມາເບິ່ງເຄື່ອງຫອມທີ່ຈີ່ໄວ້ ທຸກຢ່າງກໍສຸກພໍດີ. ນຳເຄື່ອງຫອມທຸກຢ່າງລົງໃສ່ຄົກ. ສຳລັບເຄື່ອງຫອມທີ່ຈະໃສ່ເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວຂີງ. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍທຳການຕຳເຄື່ອງທຸກຢ່າງໃຫ້ແຫຼກ. ພໍເຄື່ອງທຸກຢ່າງເລີ່ມແຫຼກດີແລ້ວ ກໍຕາມດ້ວຍການບີບນ້ຳໝາກນາວລົງໄປ. ສຳລັບໝາກນາວແມ່ແກ້ວຈະໃສ່ອ່າວຫຼາຍແດ່ເນາະ ເພາະວ່າລົດຊາດມັນຈະໄດ້ອອກສົ້ມໆແດ່ຫັ້ນນະ ມັນຈຶ່ງແຊບ. ຫຼັງຈາກນັ້ນເນາະ ກໍຕັກເອົານ້ຳຕົ້ມໄກ່ຫັ້ນແຫຼະມາໃສ່ໜ້ອຍໜຶ່ງ ແລ້ວກໍຄົນໆ ພໍໃຫ້ເຄື່ອງທຸກຢ່າງມັນເຂົ້າກັນດີ. ແລ້ວກໍຕັກມາລົງໃສ່ຊາມໄກ່ທີ່ເຮົາຊ້ອມໄວ້ຫັ້ນໄດ້ເລີຍ. ຕາມດ້ວຍການໂຮຍພິກໄທລົງໄປ. ສ່ວນພິກໄທເນາະ ແມ່ແກ້ວຈະໃສ່ແທນເຂົ້າຂົ້ວ ແລ້ວກໍໃສ່ລົງໄປອ່າວຫຼາຍເລີຍແຫຼະ ແລ້ວກໍຊິດນ້ຳປາຕາມລົງໄປອີກໜ້ອຍໜຶ່ງ. ກໍທຳການຄົນຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ກະວ່າມັນເຂົ້າກັນດີແລ້ວ ກໍຕາມດ້ວຍການໃສ່ໝາກເຜັດຊອຍລົງໄປ, ຕາມດ້ວຍການໂຮຍຫອມແພ້ວກັບຫອມເປລົງໄປ ແລ້ວກໍຄົນໄປອີກຈັກໜ່ອຍ. ສ່ຳນີ້ກໍຖືວ່າເປັນອັນສຳເລັດແລ້ວເນາະ. ສຳລັບໃນການເຮັດຊົ່ວໄກ່ແບບນີ້ເນາະ ຕ່າງຈາກຂອງເຮົານັ້ນກໍຄືບໍ່ໄດ້ໃສ່ເຂົ້າຂົ້ວກັບປາແດກລົງໄປນັ້ນເອງ, ແຕ່ຈະໃສ່ພິກໄທລົງໄປແທນ. ແຕ່ການໃສ່ພິກໄທນັ້ນເນາະ ກໍຈະໃສ່ເປັນຈຳນວນຫຼາຍ ເພື່ອເວລາກິນເນາະ ມັນຈະໄດ້ອອກເຜັດໆຂອງລົດຊາດພິກໄທຫັ້ນນະ. ແຕ່ຄວາມເຜັດຂອງພິກໄທກັບເຜັດໝາກເຜັດ ມັນຈະເຜັດຕ່າງກັນເນາະ, ມັນຈະມີຄວາມເຜັດແບບແຊບແບບຫອມ. ເວລາກິນລົງໄປແຮ່ງເຜັດເທົ່າໃດແຮ່ງແຊບເນາະ. ຖ້າຖາມວ່າຊົ່ວໄກ່ແບບນີ້ກັບຊົ່ວໄກ່ແບບລາວເຮົາແບບໃດແຊບ, ແມ່ແກ້ວຂໍບອກໄດ້ເລີຍວ່າແຊບໄປຄົນລະຢ່າງເນາະ. ມາເດີທຸກຄົນ ມາກິນຊົ່ວໄກ່ແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.